ເບິ່ງຂອງມັນພີ່ນ້ອງ. ໂອ້ ໂອ້ຍ ກຳລັງຊິຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງຂອງມັນ ຂັບລັນພີ່ນ້ອງ. ເບິ່ງຂອງມັນນີ້ ໂອ້ ຕົວນີ້ ເຫັນບໍ່? ຄັກອີ່ຫຼີນີ້. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ. ມື້ນີ້ກະຢູ່ກັບບ່າວຄອນຄືເກົ່າພີ່ນ້ອງເອີຍ. ມື້ນີ້ບ່າວຄອນກະຊິມາໃສ່ລະກັບຄືເກົ່າເນາະ. ມື້ນີ້ລະກັບຂອງບ່າວຄອນກະປະມານ 20 ລາງພີ່ນ້ອງ. ປົກກະຕິແມ່ນ 23 ເນາະ ບ່າວຄອນຊື້ມາເນາະ. ແຕ່ວ່າສາມລາງມັນເສຍແລ້ວເນາະ ໃສ່ແລ້ວກະມັນບໍ່ຈື່ບ່ອນໃສ່ເນາະ ກໍເລີຍຍັງເຫຼືອແຕ່ 20 ລາງເນາະພີ່ນ້ອງເນາະ. ໄປພີ່ນ້ອງ ມື້ນີ້ບ່າວຄອນກໍມາຄົນດຽວຄືເກົ່າພີ່ນ້ອງ ມາໃສ່ລະກັບຄົນດຽວເນາະ. ໄປຮັບຊົມນຳກັນພີ່ນ້ອງເອີຍ. ນີ້ບ່າວຄອນຂຸດມັນຮຽບຮ້ອຍແລ້ວເນາະ ນີ້ ໄປ ໃສ່ຕາມສວນມັນນີ້ແຫຼະພີ່ນ້ອງເອີຍ. ນີ້ລາງທຳອິດພີ່ນ້ອງເນາະ. ເບິ່ງຂອງໜູ ໂອ້ໂຫ ແປ້ນຂະໜາດເລີຍ. ເບິ່ງ ມັນເລາະຂຶ້ນເທິງນີ້ ນີ້ມັນມາ ທາງມັນມານີ້. ໄປໃສ່ລາງຕໍ່ໄປພີ່ນ້ອງ. ລາງທີສອງພີ່ນ້ອງ. ຂອງມັນບໍ່ງາມປານໃດພີ່ນ້ອງ ຂອງມັນໜ້າຈະເກົ່າໆແລ້ວເນາະ ແຕ່ວ່າບ່າວຄອນໃສ່ເນາະ ຢ້ານລະກັບບໍ່ໝົດພີ່ນ້ອງເອີຍ. ເບິ່ງນີ້ ມັນຮົກເນາະ ໄປບໍ່ໄດ້ຊ້ຳພີ່ນ້ອງເອີຍ. ໂອ້ໂຫ ໂຕ ພີ່ນ້ອງເບິ່ງນີ້ ຮອຍມັນກິນມື້ຄືນນີ້ໂລດນີ້. ເບິ່ງ ໂອ້ ນີ້ ມັນຂີ້ມັນ ເຫັນບໍ່? ນີ້ ໂອ້ ໃໝ່ໆ ອີ່ຫຼີມັນກິນນະ. ໂອ້ ບ່າວຄອນຊິໃສ່ບ່ອນນີ້ແຫຼະພີ່ນ້ອງ. ນີ້ ໃສ່ບ່ອນນີ້ເລີຍນີ້. ຮຽບຮ້ອຍນີ້ ເບິ່ງ. ນີ້ພີ່ນ້ອງ ລາງທີສີ່ເນາະ ໃສ່ບ່ອນຮູມັນເລີຍພີ່ນ້ອງເອີຍ. ເບິ່ງນີ້ ເປັນຮູຄັກອີ່ຫຼີນີ້. ໂອ້ ໝັ້ນໃຈແລ້ວແບບນີ້ພີ່ນ້ອງເອີຍ. ໄປ ໃສ່ເລື້ອຍໆ ບັດນີ້. ກັບກໍຍັງຫຼາຍເນາະ ຄ່ອຍໆໃສ່ໄປ ໃສ່ຈົນໝົດເນາະ ເພາະວ່າຍັງແລ້ງໆຢູ່ເນາະ ຍັງແດດໆຢູ່ນີ້ກະ. ໂອ້ ກ້ວຍສຸກນະ. ໄປພີ່ນ້ອງ ໄປໃສ່ລາງຕໍ່ໄປ. ໂອ້ ພີ່ນ້ອງເອີຍ ເບິ່ງຂອງມັນ. ໂອ້ ໂທ້ ແປນຄັກອີ່ຫຼີພີ່ນ້ອງ. ເບິ່ງນີ້ ມັນກິນນີ້ ເບິ່ງນີ້ ທາງນີ້ ເຫັນບໍ່ນະ? ໂອ້ ພຸ້ນ ພຸ້ນ ລອດຕາມໄມ້ພຸ້ນ. ເບິ່ງພຸ້ນ ໂອ້ ໂທ້ ພີ່ນ້ອງເອີຍ ໂອ້ ໂທ້ ນີ້ ຄັກອີ່ຫຼີພີ່ນ້ອງ. ຢູ່ເທິງພຸ້ນ ເບິ່ງນະ ເຫັນບໍ່? ມາພີ່ນ້ອງ ຈຸດນີ້ແມ່ນບ່າວຄອນຊິໃສ່ສາມລາງເດີພີ່ນ້ອງເດີ ຈຸດນີ້ເນາະ. ນີ້ ໂອ້ ໂຕ ເບິ່ງຂຸຍມັນ ໂອ້ ເບິ່ງທາງມັນ ແປນຄັກອີ່ຫຼີນີ້ ເຫັນບໍ່? ໂອ້ ດູ ມາພີ່ນ້ອງ ມາລຸ້ນນຳກັນມື້ອື່ນເນາະ. ປາໂຕນະ ມາພີ່ນ້ອງ ໃສ່ສາມລາງຢູ່ນີ້ພີ່ນ້ອງເອີຍ. ເບິ່ງຂອງມັນພີ່ນ້ອງ ໂອ້ ໂອ້ຍ ກຳລັງຊິຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງຂອງມັນ ຂັບລັນພີ່ນ້ອງ. ເບິ່ງຂອງມັນນີ້ ໂອ້ ໂຕນີ້ ເຫັນບໍ່? ຄັກອີ່ຫຼີນີ້. ເອົາ ລຽບຮ້ອຍແລ້ວພີ່ນ້ອງເອີຍ ເບິ່ງນີ້ ເບິ່ງຂອງມັນ ໂອ້ ໂຕນີ້ ລອດໄປຕາມນີ້ເນາະ ນີ້. ໄປ ໃສ່ອີກ ຍັງລາງໜຶ່ງເນາະ ຈຸດນີ້ເນາະ ເພາະວ່າເຮົາຊິໃສ່ສາມລາງພີ່ນ້ອງເນາະ. ເອົາ ລຽບຮ້ອຍເນາະ ລາງທີສາມ ສະເພາະຈຸດນີ້ເນາະພີ່ນ້ອງເນາະ. ນີ້ ນີ້ສະເພາະຂຸມບົ່ມນີ້ເນາະ ໃສ່ຢູ່ລຸ່ມນີ້ລາງໜຶ່ງ ແລ້ວກະພຸ້ນລາງໜຶ່ງເນາະ ແລ້ວກະນີ້ລາງໜຶ່ງ ເປັນສາມລາງພີ່ນ້ອງເນາະ. ເຮົາກໍຊິພໍກ່ອນຈຸດນີ້ ແລ້ວກໍໄປໃສ່ບ່ອນອື່ນອີກເນາະ ໃສ່ບ່ອນອື່ນອີກພີ່ນ້ອງເນາະ. ຮຽບຮ້ອຍອີກພີ່ນ້ອງເນາະ ໃສ່ໄປເລື້ອຍໆເນາະ. ຕອນນີ້ກະກັບຂອງບ່າວຄອນກໍຍັງເຫຼືອຫົກລາງພີ່ນ້ອງເອີຍ. ນີ້ ໃກ້ຊິໝົດແລ້ວເນາະ. ຕອນນີ້ກໍເຂົ້າມາໃສ່ຕາມສວນມັນຕົ້ນເນາະ ສວນມັນຕົ້ນຫົກພີ່ນ້ອງເອີຍ. ເບິ່ງນີ້ ຂອງໜູກໍຫຼາຍອີ່ຫຼີ ຂອງໜູກໍຫົກແບບນີ້ມັນມັກເລີຍພີ່ນ້ອງເອີຍ ໜູມັກເນາະ. ໄປໃສ່ຕໍ່ບັດນີ້ ໃສ່ໄປເລື້ອຍໆພີ່ນ້ອງເອີຍ. ເອົາ ຕອນນີ້ບ່າວຄອນກໍເລາະຫາເລື້ອຍໆພີ່ນ້ອງເອີຍ ເລາະຫາຂອງໜູເນາະ. ບ່າວຄອນກໍຈະໃສ່ ແລ້ວກັບກໍຍັງ ນີ້ຍັງຫ້າລາງເນາະ ໃສ່ໄປແລ້ວລາງໜຶ່ງນີ້ເນາະ. ອ່ະ ຕອນນີ້ບ່າວຄອນກໍເລາະໄປເລື້ອຍໆພີ່ນ້ອງເນາະ ເລາະຫາຂອງໜູໄປເລື້ອຍໆເນາະ. ແລ້ວກັບຂອງບ່າວຄອນກໍຍັງເຫຼືອຢູ່ຫ້າລາງພີ່ນ້ອງເອີຍ. ອ້ ເຈີແລ້ວ ເຈີແລ້ວນີ້ ລັງໜຶ່ງແລ້ວບັດນີ້ພີ່ນ້ອງ ໃສ່ບ່ອນນີ້ກ່ອນເນາະ. ເອົາ ລຽບຮ້ອຍພີ່ນ້ອງເນາະ ນີ້ ລຽບຮ້ອຍອີກບາດນີ້ ໄປ ໄປອີກບາດນີ້ ນີ້ໄປຫາບ່ອນຮົກໆ ນີ້ ນີ້ ບ່ອນຫຍ້ານີ້ ນີ້ພີ່ນ້ອງ ບ່ອນດອກໆ ອັນນີ້ເນາະ ໄປພີ່ນ້ອງໄປ. ມາພີ່ນ້ອງ ເລາະຫານຳກັນ ເລາະຫາຂອງໜູນຳກັນເນາະ. ບໍ່ເຫັນທາງນີ້ເວີຍ. ໂອ້ ທາງນີ້ມັນແປນແລ້ວພີ່ນ້ອງເອີຍ ແປນແລ້ວເນາະ. ເບິ່ງ ເລາະລົງຂຸມບົມນີ້ກ່ອນ. ນີ້ເນາະ ແບບນີ້ແຫຼະ ນີ້ ນີ້ແຫຼະຄັກ ນີ້ພີ່ນ້ອງເອີຍ ນີ້ ໃສ່ກ່ອນພີ່ນ້ອງ. ສຳເລັດອີກແລ້ວພີ່ນ້ອງເນາະ. ໄປ ນີ້ ບາງຄົນຈະໝາຍຖົງຢາງໄວ້ແບບນີ້ເນາະ ຢ້ານບໍ່ຈື່ພີ່ນ້ອງ. ບ່ອນທີ່ວ່າແຄມທາງ ບາງຄົນກໍຈະບໍ່ໝາຍເນາະ ບ່ອນທີ່ວ່າມັນຮົກໆ ແລ້ວກໍໜ້າຈະບໍ່ຈື່ ບາງຄົນກໍເລີຍໝາຍໄວ້ເນາະ. ໄປ ມາພີ່ນ້ອງ ຕອນນີ້ກໍເຫຼືອລັງສຸດທ້າຍແລ້ວພີ່ນ້ອງ ນີ້ ລັງສຸດທ້າຍເນາະ. ຫາບ່ອນຄັກໆກ່ອນພີ່ນ້ອງເອີຍ. ນີ້ເລີຍ ນີ້ ເໝາະສຳລັບລັງສຸດທ້າຍເລີຍເນາະ ນີ້ ເບິ່ງຂອງມັນນີ້ ເບິ່ງ ເຮັດໃຫ້ແປ້ນໆກ່ອນນີ້ ເຫັນບໍ່ ນີ້ ຈຸດນີ້ເລີຍພີ່ນ້ອງເອີຍ ນີ້. ເອົ້າ ສຳເລັດພີ່ນ້ອງເນາະ ລັງສຸດທ້າຍເລີຍນີ້ພີ່ນ້ອງເອີຍ ນີ້ ສຳເລັດເລີຍເນາະ. ໄປບາດນີ້ ອອກບາດນີ້. ເອົາ ໂອເຄພີ່ນ້ອງເນາະ ສຳລັບ ການໃສ່ຄລິບ ການໃສ່ລະກັບຂອງບ່າວຄອນກະສຳເລັດເນາະ ບ່າວຄອນໃສ່ເນາະ ລະກັບຂອງບ່າວຄອນກະ 20 ລາງພີ່ນ້ອງເອີຍ 20 ລາງເຕັມເລີຍເນາະ. ຕອນນີ້ກະບ່າວຄອນກະໃສ່ຕາມສວນເມັນນີ້ສຳເລັດລຽບຮ້ອຍແລ້ວເນາະ. ຕອນນີ້ບ່າວຄອນກະຊິໄດ້ເດີນທາງກັບບ້ານພີ່ນ້ອງ ແລະກະຢ່າລືມເດີ ມື້ອື່ນມາລຸ້ນນຳກັນພີ່ນ້ອງເນາະ ວ່າມັນຊິໝານຫຼືບໍ່ໝານພີ່ນ້ອງເນາະ ວ່າມັນຊິໄດ້ຈັກໂຕ ຫຼືວ່າບໍ່ໄດ້ເລີຍເນາະ. ກະຢ່າລືມມາເບິ່ງມາຮັບຊົມນຳກັນພີ່ນ້ອງເນາະ. ເຈີກັນຄລິບຕໍ່ໄປເນາະ ມື້ອື່ນເນາະ. ໂອເຄ ສຳລັບຄລິບນີ້ບ່າວຄອນກະຊິຂໍຈົບພຽງເທົ່ານີ້ກ່ອນພີ່ນ້ອງເນາະ. ໂອເຄ ເຈີກັນຄລິບຕໍ່ໄປພີ່ນ້ອງ.